ສະບາຍດີ, ມື້ນີ້ຈະມາສອນກ່ຽວກັບການດາວໂຫຼດໜັງຢູ່ຢູທູບໃນຄອມພິວເຕີ. ຖ້າວ່າຜູ້ໃດທີ່ຍັງບໍ່ຮູ້ວິທີດາວໂຫຼດໜັງ ຫຼືວ່າເພງຢູ່ຢູທູບເນາະ, ສາມາດມາເຮັດຕາມຂັ້ນຕອນງ່າຍໆດັ່ງນີ້ເນາະ. ຕົວຢ່າງວ່າຈະດາວໂຫຼດໜັງນີ້ເນາະ. Good grammar and spelling are ເຮົາພຽງແຕ່ກັອບປີ້ລິ້ງຢູ່ຂ້າງເທິງຂອງວິດີໂອນີ້ ກໍຄື ເປັນຫຍັງກັອບປີ້ລິ້ງນີ້? ລິ້ງນີ້ຈະເປັນລິ້ງຂອງວິດີໂອເນາະ. ລິ້ງນີ້ຈະເປັນລິ້ງຂອງວິດີໂອທີ່ເຮົາຕິກເຂົ້າໄປເບິ່ງນີ້ ຈະເຮັດຕົວຢ່າງໃຫ້ເບິ່ງ. ເວລາເຮົາລຶບຢູທູບຖິ້ມເນາະ, ເຮົາວາງລິ້ງທີ່ເຮົາຂຽນເມື່ອກີ້ໃສ່. ມັນຈະອອກມາທີ່ວິດີໂອເກົ່າເມື່ອກີ້ ເຮົາກັອບປີ້ລິ້ງຂອງມັນເນາະ. ການດາວໂຫຼດວິດີໂອມື້ນີ້ ເຮົາຈະດາວໂຫຼດໂດຍການໃຊ້ລິ້ງຂອງຢູທູບນີ້ເປັນການດາວໂຫຼດເນາະ. ວິທີດາວໂຫຼດງ່າຍໆ ກໍຄືເຮົາສາມາດໄປທີ່ Convert MP4 to MP3 ອັນນີ້ໄດ້ເນາະ. ເມື່ອມັນອອກມາໜ້າຕ່າງນີ້ແລ້ວ ເຮົາມີແຕ່ມາເລືອກບ່ອນທີ່ມີຮູບເປັນສີນີ້ເນາະ. ໂອເຄ ຮູບເປັນສີ ຄືນີ້ຄືເຂົາວ່າ Online Video Convert ເນາະ, ມັນມີແຕ່ຕິກເຂົ້າໄປເນາະ. ເມື່ອມັນມາໜ້າຕ່າງນີ້ແລ້ວ ເຮົາພຽງແຕ່ມາວາງລິ້ງທີ່ເຮົາກັອບປີ້ຈາກວິດີໂອຫັ້ນລົງໃສ່ ແລ້ວກໍມາເລືອກວ່າເຮົາຢາກຈະດາວໂຫຼດເປັນວິດີໂອ ຫຼືວ່າເປັນເພງໄດ້ເນາະ. ເມື່ອເຮົາເລືອກໄດ້ຕາມທີ່ເຮົາຕ້ອງການແລ້ວ ເຮົາມາບີບ ຫຼືວ່າມາແຕະບ່ອນສະຕາດເນາະ, ມັນຈະທຳການຄົ້ນຫາວິດີໂອຂອງເຮົາ. ມັນອອກມາແລ້ວເນາະ, ມັນຈະອອກມາວ່າເຮົາຕ້ອງການດາວໂຫຼດມັນດຽວນີ້ເລີຍບໍ່ ຫຼືວ່າຈະດາວໂຫຼດພາຍຫຼັງ. ນີ້ເຮົາດາວໂຫຼດເລີຍເນາະ. ວິທີເບິ່ງການດາວໂຫຼດ ເຮົາມີແຕ່ມາຈຸດສາມຈຸດເນາະ, ຈຸດສາມຈຸດຢູ່ເທິງຄອມພິວເຕີ ຢູ່ຂ້າງເທິງພີ້ເນາະ. ໄດ້ບີບຈຸດສາມຈຸດແລ້ວມາເລືອກທີ່ດາວໂຫຼດ ຫຼືວ່າເຮົາສາມາດໃຊ້ Control J ໄດ້ເນາະ. You're almost done. Click the Add to Chrome button, then click ດາວໂຫຼດ. ມັນມາແລ້ວ. ມັນນີ້ກໍຄືວິດີໂອທີ່ເຮົາດາວໂຫຼດເມື່ອກີ້. ນິທານນີ້ເນາະ ມັນຈະເປັນຊື່ທີ່ເຮົາດາວໂຫຼດເມື່ອກີ້ເນາະ. ນີ້ຈະເປັນວິທີທີໜຶ່ງ. ວິທີທີສອງທີ່ເຮົາຈະດາວໂຫຼດວິດີໂອອອກຈາກຢູທູບ ມັນງ່າຍຄືກັນເນາະ, ຄືການເຂົ້າໄປທີ່ລິ້ງນີ້ຄືເກົ່າ. ເວລາເຮົາຈະດາວໂຫຼດວິດີໂອ ເຂົ້າໄປທີ່ວິດີໂອເນາະ, I'm a suppository of information. ແລ້ວມາເລືອກ ມາເຂົ້າທີ່ລິ້ງ ເຂົ້າມາທີ່ລິ້ງ ແລ້ວກໍພິມ SS ສອງໂຕຢູ່ທາງໜ້າຢູທູບເນາະ, www SS YouTube ແລ້ວກໍລິ້ງເນາະ. ແລ້ວເຮົາກໍມາ ມັນຈະເຂົ້າມາທີ່ Save Net Form ເນາະ. ຫຼັງຈາກນັ້ນເຮົາມາຕິກທີ່ດາວໂຫຼດ. ແລ້ວກໍເຮົາຈະມາດາວໂຫຼດຢູ່ທີ່ຄັ້ງທີ່ເຮົາດາວໂຫຼດນີ້ເນາະ. ດາວໂຫຼດສົມບູນແລ້ວ. ເຮົາຢາກໄປເບິ່ງວ່າໜັງຂອງເຮົາຫັ້ນດາວໂຫຼດມາແລ້ວແທ້ບໍ່, ມີແຕ່ເຂົ້າໄປຄອມພິວເຕີ ຫຼືວ່າ This PC ເນາະ, ແລ້ວມາທີ່ດາວໂຫຼດ. ມັນຈະອອກມາສອງໜັງເມື່ອກີ້ທີ່ເຮົາດາວໂຫຼດໄປເນາະ, ເປີດເບິ່ງເລີຍ. And if you think about it, the math is very simple, right? You only need to make three sales per day. ໄດ້ແລ້ວເນາະ. ໂອເຄ ວິດີໂອນີ້ມີແຕ່ສ່ຳນີ້ເນາະ, ມີຄຳຖາມຫຍັງສາມາດຄອມເມັນລົງຂ້າງລຸ່ມໄດ້ ຫຼືວ່າຢາກໃຫ້ສອນຫຍັງໃນຕໍ່ໄປ ສາມາດຄອມເມັນມາໄດ້ເນາະ. ຂໍຂອບໃຈທີ່ເບິ່ງວິດີໂອ, ຝາກກົດໄລກົດແຊແດ່ເດີ, ຂອບໃຈ.